ສະບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງພໍ່ບ້ານພາເລາະເນາະ ຊິໄດ້ພາທ່ານຜູ້ຊົມໄປຮູ້ຈັກກັບວ່າວິຖີເນາະ ຊີວິດຂອງພໍ່ບ້ານພາເລາະເນາະ. ມື້ນີ້ລະເພິ່ນລະ ຄືຝົນກໍຄືວ່າມືດຄຶ້ມຢູ່ເນາະ ຄືຊິບໍ່ຕົກ ລະວ່າຊິໄປຫາໜໍ່ໄມ້ເດີທ່ານຜູ້ຊົມເດີ. ຊິໄປຫາໜໍ່ໄມ້ ຈຸດປະສົງວ່າຊິໄດ້ຫຼືບໍ່ໄດ້ ແລ້ວກໍຕາມພໍ່ບ້ານໄປເລາະເດີເນາະ. ຫາໄປຈັ່ງຊີ້ລະ ຫາໄປຕາມຕີນພູຕີນຜານີ້ລະ. ແລ້ວກໍຊິໄປເບິ່ງຢູ່ ມັນມີຫ້ວຍນ້ຳເນາະ ເພິ່ນວ່າຫ້ວຍແຂ້ ຫ້ວຍແຂ້. ບາງເທື່ອເພິ່ນລະ ປາມັນຂຶ້ນບໍ ຄັນປາຂຶ້ນນີ້ ຫວ່ານແຫໃນບາດໜຶ່ງສອງບາດນີ້ກໍຊ້ຳຊິເອົາທ່ານຜູ້ຊົມເອີຍ. ບາດໜຶ່ງສອງບາດກໍໄດ້ເປັນໝື່ນສອງໝື່ນແລ້ວ. ຖ້າປາຂຶ້ນນະ ມີແຕ່ປາກົດ ແຕ່ວ່າຊິໄປເບິ່ງເນາະ. ຄັນລະມັນຂຶ້ນແລ້ວກໍຊິເອົາແຫຫວ່ານນັ້ນແຫຼະ ຊິເອົາແຫຫວ່ານເອົາ. ອັນນີ້ລະຄືພູຜາປ່າໄມ້ເດີ. ຢ້ານແຕ່ມັນນ້ຳບໍ່ທັນຫຼາຍແຫຼະທ່ານຜູ້ຊົມເອີຍ. ຄັນນ້ຳບໍ່ທັນຫຼາຍມັນກໍບໍ່ຂຶ້ນໄດ໋ທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ເພິ່ນເວົ້າວ່າຫ້ວຍແຂ້ເດີ ຫ້ວຍແຂ້ ຫາກແຕ່ວ່າປັດຈຸບັນນີ້ມັນກໍກາຍເປັນຂອງບຸກຄົນແລ້ວເນາະ. ແຕ່ກ່ອນລະມັນເປັນດິນລວມເນາະ ດິນບໍ່ມີເຈົ້າຂອງລະ ແຕ່ກ່ອນນັ້ນ ປູປາໃນຍາມມັນລົງນີ້ ໂອ້ຍ ຂວ້າງແຫບາດດຽວກໍໄດ້ແລ້ວ ເປັນຂ້ອງເປັນກະຍັງແລ້ວ. ອັນນີ້ນະ ມັນເພິ່ນມາຈົກໜອງສະໃສ່ລະ ຈັກຍາມປາລົງນີ້ເພິ່ນຊິໃຫ້ມາຕຶກບໍ່ ຫຍັງວະ. ຍັງນ້ຳບໍ່ທັນຫຼາຍທ່ານຜູ້ຊົມເອີຍ. ຫາເລາະເບິ່ງໜໍ່ໄມ້ກ່ອນພີ່ນ້ອງເອີຍ. ມື້ນີ້ອີກເປັນມື້ໜຶ່ງເນາະ. ໄປຫວ່າງສອງສາມມື້ຫັ້ນກໍບໍ່ໄດ້ໜໍ່ໄມ້ຈັກຍອດ. ໄປມື້ນີ້ລະຊິໄດ້ບໍ່ ຫຼືບໍ່ໄດ້. ເອົາ ຕາມພໍ່ບ້ານພາເລາະໄປເລີຍເດີ. ທ່ານຜູ້ຊົມທັງຫຼາຍ ມື້ນີ້ລະວ່າມາຫາເຂົ້າປ່າເນາະ ຕື່ນເຊົ້າມາກໍເຂົ້າປ່າຫາໜໍ່ໄມ້ ຫາປູຫາຫອຍຕາມທຳມະຊາດນັ້ນລະ ແລ້ວກໍມາພົບເຈີຖ້ຳເນາະ. ຖ້ຳອັນນີ້ລະມັນກະ ມັນເປັນປາກອຸໂມງມັນເນາະ. ປາກອຸໂມງນີ້ລະເຂົ້າໄປໃນພຸ້ນລະກະ ຂອງພໍ່ບ້ານພາເລາະພັດບໍ່ໄດ້ຖືໂຄມມາ ທ່ານຜູ້ຊົມເອີຍ. ຄັນມີໄຟ ແສງສະຫວ່າງລະເຂົ້າໄປໃນພຸ້ນກໍຄືຊິເຂົ້າໄດ້ຢູ່ເນາະ. ໂອ້ ເລິກຂະໜາດເລີຍພຸ້ນ. ອັນນີ້ລະປາກທາງເຂົ້າເດີ. ຖ້ຳນີ້ນະມັນຊິຕັ້ງຢູ່ ອັນນີ້ແຫຼະ ໃກ້ໆດຽວກັບທາງໄປຖ້ຳພະເນາະ ໄປຖ້ຳພະ ຖ້ຳປາເສື່ອມຫັ້ນລະ. ແຕ່ມັນມີອີກພູຜາອີກໜ່ວຍໜຶ່ງ. ທາງພໍ່ບ້ານພາເລາະລະໄດ້ມາຫາເລາະຫາໜໍ່ໄມ້ເນາະ ແລ້ວກໍເລີຍມາເຫັນຖ້ຳນີ້ ກໍເລີຍໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນເນາະ. ມັນເປັນປາກທາງເຂົ້າ ເຂົ້າໄປໃນພຸ້ນບາງເທື່ອກໍຊິກວ້າງຂວາງຢູ່ເນາະ. ຄືບໍ່ມີໃຜເຫັນ. ເອົາ ຕາມພໍ່ບ້ານໄປເລາະເບິ່ງ ໄປຫາໜໍ່ໄມ້ເບິ່ງ ມັນຊິໄດ້ຫາອີກບ່ອນໜຶ່ງ ຫວ່າງໜຶ່ງ ບໍ່ເຫັນ ບໍ່ບອກ. ມາຫາອີກບ່ອນໜຶ່ງອີກ ບໍ່ໄດ້ໜໍ່ໄມ້ແລ້ວບໍ່ເມືອມື້ນີ້ນະ ທ່ານຜູ້ຊົມເອີຍ. ບໍ່ໄດ້ໜ້ອຍກໍໄດ້ຫຼາຍເດີພີ່ນ້ອງເດີ. ອັນນີ້ມັນຄືສາຍນ້ຳໂດນເດີ ນ້ຳໂດນຂຶ້ນແລ້ວ ກໍພໍດີເຄິ່ງພັງເນາະ ເຄິ່ງພັງກໍຊິຄ່ອນໜ້ອຍໜຶ່ງ ຄ່ອນຂຶ້ນເທິງໜ້ອຍໜຶ່ງ. ດຽວຈັກໜ້ອຍເດືອນ 8 ປະມານເດືອນ 8 ເດືອນ 9 ນີ້ ຖ້າຝົນຕົກແບບນີ້ ອາດຈະມັນຊິອອກພັງເນາະ. ອັນນີ້ລະຄືສາຍນ້ຳໂດນເດີ ນ້ຳຫຼາຍແລ້ວນະ ນ້ຳຫຼາຍແລ້ວ. ອັນນີ້ນະມັນເປັນບ່ອນພໍ່ບ້ານພາເລາະຢູ່ນີ້ ມັນເປັນຈຸດທາງລົດໄຟເດີ ທາງລົດໄຟນີ້ແຫຼະ ສະໄໝຄາວຝຣັ່ງມາປົກຄອງລາວ ເພິ່ນໄດ້ສ້າງລົດໄຟແຕ່ປະເທດລາວເຮົາແລ້ວ ແຕ່ຄຳມ່ວນເນາະ ຂຶ້ນໄປພຸ້ນລະ ຊາຍແດນ ຂຶ້ນໄປຫວຽດນາມ ແຕ່ຍັງບໍ່ໄດ້ຮອດ. ພໍດີມັນມີການປ່ຽນແປງກ່ອນເນາະ. ອັນນີ້ຄືສາຍນ້ຳໂດນເດີທ່ານຜູ້ຊົມເດີ ມາເບິ່ງນຳກັນ. ນ້ຳຂຶ້ນແລ້ວ ນ້ຳຂຶ້ນແລ້ວນະ ນ້ຳກຳລັງໄຫຼຢູ່ນະ. ໄດ້ບໍ່? ເດີ ເດີ ອັນນີ້ດ້ານທາງໃຕ້ເດີ ໃຕ້ຂົວເດີ. ໃຕ້ຂົວແມ່ນ້ຳຂອງ ໃຕ້ຂົວນ້ຳໂດນ. ນີ້ລະ ນ້ຳຂຶ້ນແລ້ວ ນ້ຳຂຶ້ນແລ້ວ ທ່ານຜູ້ຊົມເອີຍ. ນ້ຳໂດນຂຶ້ນແລ້ວເດີ. ເຫັນແລ້ວ ເຫັນແລ້ວ ທ່ານຜູ້ຊົມເອີຍ. ໂທ້ ໄປຈົນວ່າເມື່ອຍ. ທ່ານຜູ້ຊົມເອີຍ ໄດ້ໜຶ່ງໜໍ່ແລ້ວ. ສອງໜໍ່ໂຕນັ້ນເດີ ໄດ້ແລ້ວເດີ. ໄດ້ສອງຍອດແລ້ວນະ. ໂອ້ ຫາໜໍ່ໄມ້ນີ້ກໍແມ່ນຍາກແມ່ນຊາ ທ່ານຜູ້ຊົມເອີຍ. ຫາໜໍ່ໄມ້ໜໍ່ມັນນີ້ແຫຼະ. ໂຕນີ້ໃຫຍ່ແນ່ທ່ານຜູ້ຊົມເອີຍ. ເດີ ໄດ້ແລ້ວເດີ ໄດ້ສາມຍອດແລ້ວ. ນີ້ລະ ເດີ ໄດ້ສາມຍອດແລ້ວ ທ່ານຜູ້ຊົມເອີຍ. ຍອດທີສີ່ບໍ່ ອັນນະ ນ້ອຍກໍເອົາເນາະ ເອົາມາຕົ້ມ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໄດ້ສາມຍອດລະ ຍອດໃຫຍ່ຍອດໜຶ່ງ. ໂອ້ ໄປເສີຍ. ໂອ້ ແຕ່ລະຫົວ ຈ້າ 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 ຈ້າ. ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະ ພໍ່ບ້ານພາເລາະລະໄດ້ອອກຈາກບ້ານຈາກເຮືອນເນາະ ແຕ່ເຊົ້າໆລະ ຕອນລາວໆ 7 ໂມງ. ຕາມຈຸດປະສົງກໍວ່າ ຊິມາຫາໜໍ່ໄມ້ເນາະ. ແຕ່ມາເບິ່ງກໍໃດກໍບໍ່ມີ ເບິ່ງກໍໃດກໍບໍ່ມີ ທ່ານຜູ້ຊົມ. ໄດ້ໜໍ່ໄມ້ສີ່ຫ້າຍອດ ພໍແຕ່ໄດ້ ນີ້ນະເນາະ ຕົ້ມໜໍ່ເນາະ. ໝໍ້ຕົ້ມໜຶ່ງກໍຍັງບໍ່ພໍຊ້ຳ ເມື່ອຍໄປລະ. ທາງກໍທາງຍາກ ທ່ານຜູ້ຊົມເອີຍ. ມັນເປັນອັນນ່າ ຂີ້ຕົມນ້ຳນະ ຂີ້ຕົມ ມັນເປັນດິນໜຽວ. ມັນເປັນດິນໜຽວ. ແລ້ວກໍໄດ້ອອກມາ ແລ້ວກໍມາພັກຜ່ອນຢູ່ທາງຂຶ້ນ ອັນນ່າ ໃກ້ຊິຮອດທາງແລ້ວເນາະ. ໃກ້ຊິຮອດທາງແດງ ແຕ່ວ່າມັນ ອັນນ່າ ພໍໄປໄດ້ແລ້ວ. ແລ້ວກໍມານັ່ງຊາເມື່ອຍຢູ່ສະຖານນີ້ ແລ້ວກໍເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ. ນີ້ລະ ອັນນີ້ກໍເປັນກໍໄຜ່ເດີ ກໍໄຜ່ບ້ານ ກໍໄຜ່ປ່າ ກໍໄຜ່ປ່າ. ລະຕົ້ນໂຕນີ້ລະ ນີ້ນະ ຕົ້ນໂຕນີ້ລະ ມັນເປັນຕົ້ນອັນນີ້ເດີ ນີ້ ມັນເປັນຕົ້ນ ແຕ່ວ່າເປັນຢາເດີ ທ່ານຜູ້ຊົມ. ບາງທ່ານອາດຈະຮູ້ເນາະ ຕົ້ນມະຂາມປ້ອມ ມະຂາມປ້ອມນີ້ເອົາໄປເຮັດແນວໃດກໍເປັນຢາເນາະ. ຢາສັບພະຄຸນມັນກໍຫຼາຍອັນຫຼາຍຢ່າງ. ມະຂາມປ້ອມ ເອົາກໍໂຕໝາກມັນນະເນາະ ໄປດອງ ເພິ່ນເວົ້າ ຫຼືວ່າໄປປຸງແຕ່ງເປັນຢາຫຍັງຕ່າງໆເນາະ. ປະເທດເພື່ອນບ້ານເພິ່ນຊື້ ເອົາໄປຂາຍຢູ່ປະເທດໄທເນາະ ເພິ່ນຮັບຊື້. ດຽວນີ້ມັນຍັງບໍ່ເປັນໝາກແລ້ວ ທ່ານຜູ້ຊົມ. ນີ້ລະເດີ ຄືຕົ້ນມັນຄືເປັນແນວນີ້ເດີ. ກໍຕົ້ນບໍ່ທັນໄດ້ໃຫຍ່ປານໃດດອກເນາະ ຫາກແຕ່ວ່າເປັນໝາກແລ້ວສ່ຳນີ້. ອັນນີ້ມັນບໍ່ແມ່ນລະດູມັນ. ອັນນີ້ຄືຕົ້ນໄມ້ໄຜ່ ທ່ານຜູ້ຊົມເດີ. ຕົ້ນໄມ້ໄຜ່ປ່າ ຕົ້ນໄມ້ໄຜ່ປ່າ. ອັນນີ້ກໍຄືໜອງ ໜອງໃຫຍ່ ຄັນຊິຖືກະບໍ່ ບໍ່ປາລະ. ເຖິງຍາມລະດູການມາເດືອນ 11 12 ກໍເພິ່ນຜ່າ ເພິ່ນຜ່າ ແຕ່ບໍ່ໄດ້ເສຍເງິນຄ່າແຫຄ່າຫຍັງດອກ. ຜ່າ ໃຜໝານກໍໄດ້ເນາະ ໃຜບໍ່ໝານກໍແລ້ວໄປ. ການເກັບພາບບັນຍາກາດຕ່າງໆເນາະ ຕັ້ງແຕ່ເຊົ້າຈົນຮອດປັດຈຸບັນນີ້ກະຊິພໍປະມານນັ້ນລະເນາະ. ອັນໄດ້ໜ້ອຍໄດ້ຫຼາຍສ່ຳໃດໜໍ່ໄມ້ກໍໄດ້. ແລ້ວກໍຢາກຂໍອະນຸຍາດນຳທ່ານຜູ້ຊົມ ຂໍໂຈະຄລິບໄວ້ພຽງສ່ຳນີ້ເນາະ. ໂອກາດໜ້າ ຫວັງວ່າທ່ານຜູ້ຊົມຄົງຈະໄປພໍ້ບ່ອນດີໆແນ່ເນາະ. ຖ້າເຫັນຄລິບພາບ້ານພາເລາະເນາະ ແລ້ວກໍຂໍກະລຸນາກົດໄລ້ ກົດແຊ ກົດກະດິ່ງຕິດຕາມໃຫ້ພາບ້ານພາເລາະ ພໍເປັນກຳລັງໃຈແດ່ເດີ. ທຸກຍາກແທ້ໆເນີ ໄປຫາໜໍ່ໄມ້ໜໍ່ມັນ ວິຖີຊີວິດນີ້ກໍເລີຍ ບາງເທື່ອກໍໄດ້ ເທື່ອບໍ່ໄດ້ເນາະ. ຄຳວ່າສະບາຍດີ.